ມີຫຼາຍນະ ມື້ກ່ອນນັ້ນມີຫຼາຍກວ່ານີ້ ປະກອບສົ່ງເບິດແລ້ວ ຍັງໂຕບໍ່ທັນໄດ້ປະກອບກໍມີນະ. ຄືໂຕນີ້ເນາະ ໂຕ 6,800,000 ນະ ເວົານີ້ເຮົາປ່ຽນໃຫ້ໄດ້ເດ້ ມັກໂຕເວົາ 7,000 ກໍປ່ຽນໃຫ້ໄດ້ນະ ມີຫຼາຍ ມີປ່ຽນໃຫ້. ອັນນີ້ເປັນໂຕ 6,800,000 ເນາະ ໂຕລຸ້ນ MC ນີ້ ສົນໃຈນຳອັນນີ້ເຮົາຕົວະ ຂອງເພາະຊົນເຕົ້າ ຊ່ວຍເຈົ້າຊິຕາປະກອບ ຊ່ວຍເຈົ້າຊິຕາປະກອບ. ລຸ້ນນີ້ລຸ້ນທັອບ A ນະ ທັອບ A ຖ້າໃສ່ຖັງອາລູມີນຽມນີ້ ລາຄາຫຼຸດລົງນະ ກັບໃສ່ກ້ອງໂຕ Discovery ນັ້ນ. ໂຕນີ້ໄດ້ກ້ອງໄດ້ຄົບຊຸດຄືກັນເດ້ ແຕ່ວ່າໃໝ່ໆ ເຮົາບໍ່ທັນໃສ່ກ້ອງໃຫ້ຊື່ໆ. ໂຕໃສ່ກ້ອງຫັ້ນດຽວຊິສົ່ງຮູບໃຫ້ເນາະ. ໂຕນີ້ລຸ້ນ K2 ນະ ມັກຖ່າຍແບບໃດກໍໄດ້ເນາະ. ອັນນີ້ໃສ່ວາວປັບນອກ ປັບໃນ ອັນນີ້ໃສ່ວາວປັບນອກ K2 7,800,000 7,800,000 ເນາະ ໄດ້ເຄື່ອງຄົບຄືກັນ ກ້ອງສູບ ໂມ່ ຊຸດໂອລິງ ແລ້ວກໍລູກປືນກັບນີ້. ລຸ້ນນີ້ກໍມີເນາະ ໂຕນີ້ແມ່ນໂຕອັນດຣາກອນ 09 ນະ. ອັນນີ້ເປັນອີກລຸ້ນທີ່ຍິງຖືກດີເດ້ ລຸ້ນນີ້ນະ ແນະນຳໃຫ້ເລີຍເນາະ ແຕ່ວ່າລາຄານີ້ຄ່ອນຂ້າງແພງອີກໜຶ່ງ ກໍບໍ່ແພງຫຼາຍເນາະ. ໂຕນີ້ 12,500,000 ກີບເນາະ. ເຄື່ອງ ຄືອັນນັ້ນສອງກັບນັ້ນເນາະ ໂຕນີ້ໂຕແຖມໃຫ້ໄປເບຍປືນ ແພັກແບບນີ້ເລີຍໄດ້ ໃຫ້ໄດ້. ກ້ອງສູບນະຊິເອົາອອກນະ ໃສ່ກັບຫັ້ນຊິບໍ່ເຂົ້າແກັດ ຊິບໍ່ເຂົ້າແກັດໂຕນີ້ນະ ເອົາອອກໃຫ້. ແຕ່ວ່າກະເຈຢູ່ໃນນີ້ນະ ກະເຈນັອດຢູ່ໃນນີ້ຂອງກ້ອງສູບນະ ຊຸດໂອລິງໄດ້ ເອົາໄດ້. ກ້ອງສູບນະ ໃໝ່ໆ ບໍ່ທັນປະກອບເທື່ອ ແຕ່ວ່ານັອດກະເຈຢູ່ໃນໝົດແລ້ວນະ. ອັນນີ້ສອງກັບໃໝ່ໆເນາະ ສອງກັບໃໝ່. ອັນນີ້ໂຕປະມານ 20 30 ເລີຍຕິ ໃຫ້ເຈົ້າ ໃຫ້ອັນອ້າຍໄດ້ໄປເບຍປືນຢູ່ພຸ້ນເນາະ ໃສ່ກັບໜຶ່ງຕ່າງຫາກ ເປັນສາມກັບ. ອັນນີ້ໂຕໄປໃຫ້ເບຍນະ ກ້ອງຊອງນີ້ ກະເຈກ້ອງ ກະເຈນີ້ກະຊິໄວ້ໃນຊຸດໂອລິງນີ້ເດ້ ໄວ້ນຳກັນນີ້ ຢູ່ໃນນີ້ກະມີຄືກັນເນາະ ກະມີເລີຍ. ຈັກໜ້ອຍແພັກເຄື່ອງແນວໃດລະຊິຖ່າຍຮູບໄວ້ສົ່ງໃຫ້ອີກ. ສູບເນາະ ໃໝ່ໆເລີຍນະ ທໍ່ມັນຢູ່ໃນກ້ອງສູບ ລູກສອງກັບ ຊຸດໂອລິງນະ ແລ້ວກໍກ້ອງນີ້ປະກອບໃຫ້ແລ້ວ ໝໍ້ຢູ່ໃນຫັ້ນ ນີ້ນະ ນີ້ ບອກວ່າມັນຈະທົນໄດ້ຈັກປີນະ ກ້ອງ Discovery ນະ ຊື້ປີ 2021 ນະ ຈົນຮອດທຸກມື້ນີ້ກໍຍັງໃຊ້ຢູ່ນີ້. ອັນນີ້ອັນໃຊ້ນະ ບໍ່ຂາຍເດີໂຕນີ້ນະ. ໂຕໃສ່ຖ່ານເດ້ ໃສ່ຖ່ານເນາະ ຕົກຕອນໃດບໍ່ຮູ້. ກຸ້ມດົນນະ ກຸ້ມດົນນະ ຂຶ້ນກັບການຮັກສາຂອງເຮົານະ. ອັນນີ້ຢືມໃຫ້ນ້ອງຊາຍເຂົາເມືອ ແລ້ວເຮັດຕົກມັນ ແຕ່ວ່າຍັງໄດ້ຢູ່ນະ.